ມ່ວຍ ເມື່ອຍບໍ່? ຄຳວ່າຫຼິ້ນຫວຍຫັ້ນນະ ມັນແມ່ນຫຍັງ? ອະທິບາຍກັບຄຳວ່າແມ່ນນັກຕົ້ມຕຸນບໍ່? ອ້າວ ມາອອກເງິນຫວຍ ບອກວ່າຈະໄປເຮັດທຸລະກິດ ແມ່ນ ແຕ່ຊ້ຳພັດໄປຊື້ກະເປົາຫຼາຍຮ້ອຍລ້ານມາໃຊ້ ແມ່ນ ແລ້ວເຂົາຊິໃຊ້ຄືນແນວໃດບາດນີ້? ຢ່າໄປຕາຍຍ້ອນໜີ້ອ້າຍ ເຖິງເຮົາຕາຍໄປ ເຮົາກໍໜີໜີ້ບໍ່ພົ້ນ. ໂອເຄ ສະບາຍດີມ່ວຍ. ສະບາຍດີ. ອ້າຍຫັ້ນກໍໄດ້ຕິດຕາມມ່ວຍ ໂດຍ ມາໄລຍະໜຶ່ງແລ້ວເນາະ ລະອ້າຍຫັ້ນນະ ມີຄຳຖາມໜຶ່ງ ທີ່ວ່າຄັນເຫັນມ່ວຍແລ້ວຫັ້ນນະ ອ້າຍຢາກຖາມມ່ວຍ ມີຄຳຖາມໜຶ່ງໃນໃຈຕະຫຼອດ ຈົນຮອດມື້ນີ້ໄດ້ມາເຈີແທ້ ໂດຍ ຄຳຖາມໂຕນັ້ນຍັງຢູ່ຄືເກົ່າຢູ່ເນາະ ມັນກໍຄືວ່າ ມ່ວຍ ເມື່ອຍບໍ່? ເລື່ອງຫຍັງ? ຊີວິດ. ຖາມວ່າເມື່ອຍບໍ່? ເມື່ອຍ. ມັນເມື່ອຍອ້າຍ ແຕ່ວ່າມັນຍອມແພ້ບໍ່ໄດ້. ມັນຕ້ອງໄດ້ສູ້. ເມື່ອຍທຸກຄົນແຫຼະອ້າຍ ທຸກມື້ນີ້ມັນເຮັດວຽກ ບາງມື້ກໍໄດ້ນອນໜ້ອຍ. ບາງມື້ມັນໃຊ້ຄວາມຄິດຫຼາຍ. ບາງເທື່ອມັນກໍທໍລະມານຮ່າງກາຍຕົວເອງຫຼາຍເກີນໄປ. ຖາມວ່າມັນເມື່ອຍບໍ່? ເມື່ອຍ ເມື່ອຍທຸກຄົນ ແຕ່ວ່າຖາມວ່າໃຈເຮົາມັນສູ້ບໍ່? ສູ້. ເນາະ ຊີວິດຄົນເຮົາມັນກໍແຕກຕ່າງກັນໄປເນາະ ແມ່ນ ຄວາມເມື່ອຍ ຄວາມລຳບາກ ຄວາມມີຄວາມສຸກ ມັນກໍແຕກຕ່າງກັນອອກໄປເນາະ. ດັ່ງທີ່ເຮົາຮູ້ກັນ ມ່ວຍເປັນນັກທຸລະກິດຍິງ ໂດຍ ເປັນຜູ້ກໍ່ຕັ້ງມູນນິທິຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍ ເປັນແມ່ຫວຍ ໂດຍ ຄວາມເປັນມາມັນເປັນແນວໃດມ່ວຍ? ເລົ່າສູ່ຟັງໄດ້ບໍ່? ໄດ້ ໄດ້. ໂຕເລື່ອງມູນນິທິນີ້ ຜ່ານມານີ້ໝວຍເຮັດຂອງໝວຍເອງ. ຊ່ວງແລກໆ ແມ່ນມັກ ແມ່ນໃຈເຮົາມັກເອງ ວ່າຈັ່ງຊີ້ຊະ. ໂອ້ ໂຕນີ້ເຮົາຍັງບໍ່ທັນໄດ້ຂຶ້ນກັບໃຜເທື່ອ ຍ້ອນຫຼັງໄປແມ່ນປະມານປີ 2011. ໂອເຄ ນ້ອງໄດ້ເມືອບ້ານເກີດຂອງແມ່ເນາະ ຢູ່ທີ່ປາກເຊ ແລະ ເວລາທີ່ເມືອເຮົາກໍຈະເຫັນເດັກນ້ອຍຕາມເຂດຊົນນະບົດບໍ ເພິ່ນເອີ້ນແຖວນັ້ນ ເພື່ອຈະເວົ້າໃຫ້ ເພື່ອເວົ້າ ຕາມເຂດຊົນນະບົດ ເວລາເຮົາເຫັນເຂົາເຈົ້າໃສ່ເຄື່ອງເກົ່າໆ ນຸ່ງເຄື່ອງເກົ່າໆ ເຄື່ອງນັກຮຽນ ບາງຄົນກໍບໍ່ມີເກີບໃສ່ ອີ່ຫຍັງປະມານຊັ້ນນະ ມັນເຮັດໃຫ້ໝວຍຮູ້ສຶກວ່າມັນຢາກຊ່ອຍເຫຼືອເຂົາເຈົ້າ ມັນຢາກໃຫ້ເຂົາເຈົ້າ ຢາກໃຫ້ເຂົາເຈົ້າແບບໄດ້ນຸ່ງເຄື່ອງນັກຮຽນໃໝ່ ໄດ້ກິນຂະໜົມແຊບໆ ໄດ້ປຶ້ມ ໄດ້ບິກ ໄດ້ສໍຊີ້ນະ. ແລ້ວເວລາທີ່ນ້ອງເມືອແລ້ວ ນ້ອງກໍຈະເອົາເຄື່ອງໃສ່ຫຼັງກະບະນ້ອງລົດ ໂອເຄ ເມືອແລ້ວກໍເອົາໄປໃຫ້ນັກຮຽນ ໃຫ້ຄູ ໃຫ້ຫຍັງ. ນັ້ນເປັນຈຸດເລີ່ມຕົ້ນທີ່ນ້ອງຮູ້ສຶກວ່າ ເວລາທີ່ນ້ອງໄດ້ໃຫ້ໃຜຈັກຄົນໜຶ່ງແລ້ວ ສິ່ງທີ່ເຂົາເຈົ້າໃຫ້ຄຳຂອບໃຈ ແລະ ຮອຍຍິ້ມຂອງເຂົາ ມັນເຮັດໃຫ້ໝວຍຢາກສືບຕໍ່ ມັນເຮັດໃຫ້ນ້ອງນີ້ຮູ້ສຶກວ່າມັນມີຄວາມສຸກຫັ້ນນະອ້າຍ. ມັນຮູ້ສຶກວ່າ ການທີ່ເຮົາໄດ້ໃຫ້ນະ ມັນເປັນອີ່ຫຍັງທີ່ມັນໃຈຟູ ແລ້ວມັນຮູ້ສຶກວ່າມັນອີ່ມ ຄວາມສຸກມັນອີ່ມ. ໂອເຄ ແລ້ວຫຼັງຈາກນັ້ນມານ້ອງກໍເຮັດມາຕະຫຼອດ ແລ້ວເວລາທີ່ວ່າມີເລື່ອງຫຍັງຢູ່ໃນສັງຄົມ ບໍ່ວ່າຈະເປັນ ຄືເລື່ອງດັງໆ ຍ້ອນກັບໄປແມ່ນສາວຫົວພັນທີ່ລາວຖືກດຶງກະເປົາ. ໂອເຄ ອ້າຍຈື່ບໍ່ເລື່ອງນີ້? ເຈົ້າ. ແລ້ວລາວບໍ່ຍອມປ່ອຍກະເປົາລາວ ແລ້ວລາວຖືກລາກໄປຫັ້ນ ອ້າຍຈື່ບໍ່? ຈື່ ຈື່. ລົດລາວກະເພເນາະ ແລ້ວນ້ອງກະໂພສຊ່ອຍລາວວ່າ ນ້ອງຈະແປງລົດຊ່ອຍລາວ ນ້ອງອີ່ຕົນລາວ. ແລ້ວຫຼັງຈາກນັ້ນສັງຄົມກໍຈະ ນ້ອງຫັ້ນບໍ່ໄດ້ອອກເງິນເລີຍ ສັງຄົມຊ່ອຍລາວເບິດ. ອໍ ເປັນຍ້ອນແບບວ່ານ້ອງໂພສ ແລ້ວຄົນກໍແບບມາໃຫ້ກຳລັງໃຈລາວ ມາຈາກໂພສຂອງນ້ອງເນາະ. ຫຼັງຈາກນັ້ນກໍຕໍ່ເນື່ອງ ຕໍ່ເນື່ອງ ຕໍ່ເນື່ອງມາຈົນມາອີກ. ໂອເຄ ແລ້ວຫຼັງຈາກນັ້ນກໍເຮັດມາເລື້ອຍໆນະອ້າຍ ແລ້ວກໍໄປຕ່າງແຂວງ ໄປຊ່ອຍຜູ້ນັ້ນຊ່ອຍຜູ້ນີ້ ນ້ຳຖ້ວມຫຍັງນ້ອງກໍໄປ ແລ້ວຈົນມາປີ 2021 2022 ນ້ອງຈຶ່ງໄດ້ກ້າວເຂົ້າໄປເປັນຫົວໜ້າໜ່ວຍງານຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍທີ່ດ້ອຍໂອກາດ ໂອເຄ ທີ່ຂຶ້ນກັບມູນນິທິຊ່ວຍເຫຼືອຄົນທຸກຍາກແຫ່ງ ສປປ ລາວ. ຕົວນີ້ຈະເປັນຂອງ ຄ້າຍໆແບບວ່າຂຶ້ນກັບລັດຂອງເຮົາໂດຍຕົງເລີຍ. ໂອເຄ ໂດຍ ອໍ ເພາະວ່າຈະເປັນຂອງອົງການແນວລາວສ້າງຊາດທີ່ວ່າເພິ່ນ ໂອເຄ ໂອເຄ ແລ້ວການທີ່ຊ່ວຍເຫຼືອຂອງໝວຍນະ ສະຕໍຣີມັນໜ້າສົນໃຈຫຼາຍເນາະ. ການທີ່ນ້ອງຊ່ວຍເຫຼືອແຕ່ລະເຄສ ບໍ່ວ່າຈະເປັນເຄສໜຶ່ງຕໍ່ໜຶ່ງ ຊ່ວຍເຫຼືອສັງຄົມ ແນວຄິດການຊ່ວຍເຫຼືອນີ້ກໍຕາມແຕ່ ນ້ອງໄດ້ຮັບຫຍັງຜົນຕອບແທນຈາກການຊ່ວຍເຫຼືອຂອງນ້ອງທີ່ຜ່ານມາ? ອໍ ມີອ້າຍ ຄວາມດີ ສິ່ງທີ່ນ້ອງເຮັດມາຫຼາຍໆປີນີ້ສະສົມມາ ນ້ອງມີລາງວັນ ກໍຄືປີ 2023 ນ້ອງໄດ້ຮັບລາງວັນ Asia Top Award ເນາະ. ວ້າວ ຕົວນີ້ແມ່ນເພິ່ນຈະໄປຮັບ ນ້ອງໄປຮັບລາງວັນຢູ່ປະເທດໄທ. ຕົວນີ້ເພິ່ນກໍຕິດຕໍ່ມາ ມາບອກວ່າສາຂາປະເທດລາວເຮົານີ້ ໝວຍຈະໄດ້ຮັບລາງວັນນັກພັດທະນາສັງຄົມດີເດັ່ນ. ໂອ ໂອ້ ໂດຍ ຕົວນີ້ນ້ອງໄດ້ຮັບປີ 2023 ແລ້ວຕໍ່ມາປີ 2024 2024 ໝວຍກະໄດ້ຮັບລາງວັນຂອງເອລິສເນາະ ທີ່ເພິ່ນຈັດ ເອລິສເພິ່ນຈັດອອກມາ ກະເປັນບຸກຄົນດີເດັ່ນຂອງສັງຄົມ ເຊິ່ງກະມີ ເພິ່ນກະໃຫ້ປະຊາຊົນຄົນລາວເຮົານີ້ແຫຼະເຂົ້າໄປໂຫວດ ແລ້ວພໍດີນ້ອງກະຊະນະຄະແນນ ກະເລີຍວ່າ ນ້ອງກະເລີຍວ່າ ໃນຊີວິດນີ້ກະຖືວ່າລາງວັນທີ່ເປັນ ຊື່ວ່າຈັ່ງໃດ ປະຈັກຕາໃຫ້ກັບສັງຄົມວ່າສິ່ງທີ່ນ້ອງເຮັດມາມັນບໍ່ໄດ້ສູນເປົ່າ ທຸກຄົນຍັງໂຫວດເອົາໝວຍວ່າຈັ່ງຊີ້ຊະ ຍັງໂຫວດເອົານ້ອງ ຍັງໃຫ້ນ້ອງໄດ້ ແລ້ວກະໂຕທີ່ພູມໃຈທີ່ສຸດກະຄືໂຕເອເຊຍທັອບອາວອດຫັ້ນແຫຼະ ເພາະວ່າກໍຄືບໍ່ໄດ້ແມ່ນແຄ່ຄົນລາວເຫັນ ແຕ່ວ່າຄົນຢູ່ທາງນອກເຂົາເຈົ້າຍັງຕິດຕາມເຮົາຫັ້ນນະອ້າຍ ນ້ອງກໍຖືວ່າມັນເປັນອີ່ຫຍັງທີ່ພູມໃຈທີ່ສຸດໃນຊີວິດແລ້ວ. ຢ່າງໜ້ອຍການຊ່ວຍເຫຼືອໄປໂດຍບໍ່ຫວັງຜົນຕອບແທນ ມັນກໍຍັງມີອົງກອນໜ່ວຍໜຶ່ງເຫັນຄຸນຄ່າຂອງເຮົາເນາະ. ໂອເຄ ດີໃຈນຳເນາະ ໄດ້ຍິນມາແນວນີ້. ກ່ອນໝວຍມາຮອດຈຸດນີ້ຫັ້ນນະ ອ້າຍເຊື່ອວ່າໝວຍຫັ້ນນະ ຜ່ານຜ່າມໍລະສຸມຊີວິດມາຫຼາຍ ຫຼາຍແຮງ ຫຼາຍແຮງຈົນອ້າຍຈົນຄຶດເອງເລີຍໄດ້ວ່າ ປ້າ ທຸກຄົນຜູ້ໜຶ່ງຈັ່ງຊີ້ນະ ຕ້ອງໄດ້ຜ່ານໜັກຂະໜາດນີ້ເລີຍຫວາເນາະ. ແມ່ນ ອັນນັ້ນມາທຽບໃສ່ໂຕເຮົາເອງ ເຮົາກໍຜ່ານ ແຕ່ມາທຽບໃສ່ໝວຍເອງ ໂອ້ ເຮົາວ່າໝວຍນີ້ເຈີງານຫີນ ແມ່ນ ມາຫຼາຍຊ່ວງຫຼາຍເວລາ. ໝວຍມີຄວາມຄຶດແນວໃດ ໃນການຜ່ານຜ່າມໍລະສຸມແຕ່ລະຊ່ວງແຕ່ລະບັນຫານະ ໝວຍຄິດແນວໃດຈັ່ງຜ່ານມັນມາໄດ້? ມີວິທີການຄິດແບບໃດ? ສິ່ງທີ່ມັນເຮັດໃຫ້ໝວຍຜ່ານມາໄດ້ກໍຄືສະຕິລະອ້າຍ ຄວາມອົດທົນ ຄວາມອົດທົນຢ່າງດຽວ. ຄວາມອົດທົນມັນເຮັດໃຫ້ໝວຍຜ່ານຜ່າມາໄດ້ທຸກໆສະຖານະການ ແລະ ສິ່ງທີ່ໝວຍເຈີໜັກໃນທີ່ສຸດໃນຊີວິດກະຫວ່າງ 4 ເດືອນຫຼັງນີ້ເນາະ ໝວຍກໍຜ່ານມັນມາໄດ້. ແຕ່ວ່າສິ່ງທີ່ເຮົາມາຢືນຢູ່ຈຸດນີ້ໄດ້ ຫຼືວ່າໄດ້ມານັ່ງລົມກັບອ້າຍນີ້ນະ ມັນກໍຕ້ອງໄດ້ໃຊ້ຄວາມອົດທົນຜ່ານມາ ຄວາມທຸກທໍລະມານທີ່ຜ່ານມາ. ແຕ່ວ່າສິ່ງທີ່ສຳຄັນທີ່ສຸດກໍຄືຈິດໃຈອ້າຍ. ນ້ອງເປັນຄົນທີ່ຄິດບວກທຸກເວລາ ທຸກຢ່າງ. ສິ່ງໃດທີ່ມັນຄິດລົບ ມັນຄືບາງຢ່າງທີ່ມີຄອມເມັນລົບໆມາ ນ້ອງບໍ່ອ່ານຊ້ຳອ້າຍ. ນ້ອງປັດຖິ້ມ ນ້ອງລຶບ ໃຫ້ພະລັງເຮົາມັນດາວລົງ ຫຼືວ່າມັນລົບ ເອົາເກັບມາຄິດເຮັດຫຍັງອ້າຍ. ຄົນເຮົານະ ມັນຕ້ອງເອົາພະລັງບວກມາໃສ່ຕົວເອງ. ມັນຕ້ອງໄດ້ຢູ່ກັບຄົນທີ່ຄິດບວກ ພາເຮົາໄປໃນສິ່ງທີ່ມັນ ຄວາມຄິດມັນດີໆ. ຖ້າສົມມຸດວ່າເຮົາເອົາແຕ່ພະລັງລົບມາໃສ່ເຮົາເນາະ ຄວາມໝາຍວ່າຄວາມຄິດຂອງເຮົາມັນຈະເຕີບໂຕ ມັນຈະຈະເລີນໄດ້ຈັ່ງໃດ? ເພາະວ່າ ເຮົາຕ້ອງໄປທາງໜ້າເນາະ. ແມ່ນ ມັນຕ້ອງໄດ້ໄປທາງໜ້າອ້າຍ. ຄືໝວຍເຮັດມູນນິທິມາຄືກັນ ຫຼາຍຄົນກໍຄິດລົບກັບໝວຍ ແຕ່ໝວຍເຮັດມາໃຫ້ ມາໄດ້ຮອດຈຸດທຸກມື້ນີ້ນະ ໝວຍບໍ່ໄດ້ສົນເລີຍວ່າຜູ້ໃດຊິເວົ້າຫຍັງໃຫ້ໝວຍ ເພາະວ່າໝວຍຮູ້ດີ ທີມງານໝວຍຮູ້ດີວ່າເຮົາເຮັດຫຍັງຢູ່. ໂອເຄ ຢ້ຽມ. ອັນນີ້ແມ່ນສິ່ງທີ່ສຳຄັນເລີຍ. ທຸກຄົນບໍ່ຕ້ອງໄປແຄຄຳເວົ້າຂອງຄົນອື່ນ ເພາະວ່າສິ່ງທີ່ເຮົາຄວນແຄກໍຄືແຄໂຕເຮົາເອງ. ເຮົາຕ້ອງຮັກໂຕເຮົາເອງກ່ອນ ເຮົາຕ້ອງມີສະຕິ. ເຮົາຕ້ອງຟັງນະອ້າຍ. ຄືນ້ອງນີ້ນະ ນ້ອງມັກຟັງຜູ້ທີ່ມັກສ້າງແຮງບັນດານໃຈ. ຄືຊອງຜູ້ນີ້ລາວ ໂອ້ ລາວສອນດີເດ້ ເຮົາຟັງໄດ້ ຟັງທຸກມື້. ອາບນ້ຳກໍຟັງ ກ່ອນນອນກໍຟັງ ຟັງໃຫ້ຈິດໃຈເຮົາມັນເບີກບານ ໃຫ້ຈິດໃຈເຮົາມັນມີພະລັງ. ຖ້າເຮົາໄປຟັງແຕ່ອັນຄິດລົບ ມາອ່ານແຕ່ຄົນ ໂອ້ຍ ຜູ້ນີ້ກໍເວົ້າໃຫ້ ຜູ້ນີ້ກໍເວົ້າໃຫ້ຂ້ອຍ ຜູ້ນັ້ນ ພໍດີອ້າຍບໍ່ໄດ້ເຮັດຫຍັງ. ແມ່ນ ແມ່ນ. ຄຳວ່າຫຼິ້ນຫວຍຫັ້ນນະ ມັນແມ່ນຫຍັງ? ອ້າຍ ທຸກມື້ ຮອດທຸກມື້ນີ້ຫັ້ນນະ ອ້າຍຍັງບໍ່ເຂົ້າໃຈຄອນເຊັບມັນເລີຍວ່າ ຄຳວ່າຫຼິ້ນຫວຍຫັ້ນນະ ມັນແມ່ນຫຍັງແທ້? ຫວຍນີ້ ຄັນພາສາໄທນີ້ ຫວຍນີ້ມັນຈະເປັນໃບເລກແມ່ນບໍ່? ແຕ່ວ່າຫວຍບ້ານເຮົານີ້ມັນເອີ້ນຄ້າຍໆວ່າ ມັນເປັນການທ້ອນເງິນຂອງຄົນໃນກຸ່ມ ຂອງຄົນໃນກຸ່ມອ້າຍ. ທ້ອນເງິນ. ໂອເຄ. ຄືສົມມຸດວ່າອ້າຍຢາກໄດ້ເງິນກ້ອນ ນ້ອງຍົກເງິນກ້ອນໃຫ້ອ້າຍຊະ 10 ລ້ານກີບ. ໂອເຄ. ແຕ່ອ້າຍເປັນພະນັກງານ ເປັນພະນັກງານໄດ້ເງິນເດືອນ ອ້າຍໄດ້ເງິນເດືອນຢູ່ 2 ລ້ານກີບເນາະ. ໂອເຄ. ແຕ່ອ້າຍຊິເຮັດຈັ່ງໃດ ອ້າຍຢາກໄດ້ເງິນກ້ອນມາ? ສະນັ້ນ ອ້າຍຕ້ອງມາຫານ້ອງ ນ້ອງເປັນແມ່ຫວຍ. ອ້າຍຕ້ອງມາຫານ້ອງວ່າ ອ້າຍຢາກຫຼິ້ນຫວຍນຳນ້ອງ 10 ລ້ານກີບ. ອ້າຍຊິທ້ອນເງິນ ຫຼືອ້າຍຊິເອົາເງິນຫັ້ນໄປໝູນທຸລະກິດ. ສຳລັບຄົນທີ່ວ່າເອົາເງິນໄປໝູນທຸລະກິດເນາະ ຄືສົມມຸດວ່າຫວຍ 10 ລ້ານກີບ ຕ້ອງມີຢູ່ 10 ຄົນຫຼິ້ນນຳກັນ. ໂອເຄ. ຕ້ອງມີ 10 ຄົນຫຼິ້ນນຳກັນ. ອໍ ຄົນລະລ້ານ 10 ຄົນ ໝາຍຄວາມວ່າເປັນ 10 ລ້ານ. ແມ່ນ. ເອົາມາທ້ອນຢູ່ນຳໝວຍ. ແມ່ນ. ໝວຍໃຫ້ຜູ້ເບີ 1 ເອົາໄປ 10 ລ້ານ. ແມ່ນ. ແລ້ວເຈົ້າກະຈ່າຍມາຄືນ. ແມ່ນ ແລ້ວຜູ້ທີ່ວ່າເປຍໄປແລ້ວຕ້ອງໄດ້ໃສ່ດອກ ແລ້ວດອກເບ້ຍນັ້ນກໍຄືມີແຕ່ 3% ໂຕນີ້ຖາມວ່າ ບາງຄົນກໍບອກວ່າ ບາງຄົນກໍເອີ້ນວ່າໝວຍເປັນແມ່ຫວຍເຖື່ອນເນາະ ແຕ່ຖາມວ່າດອກ 3% ນີ້ເກີນກຳນົດຂອງກົດໝາຍບ້ານເຮົາວາງອອກໄວ້ບໍ່? ບໍ່ເລີຍ. ກົດໝາຍພໍດີຈຳເພດານ. ແມ່ນ 3% ນີ້ຖືວ່າຍັງຄຸ້ມຄອງຢູ່. ແລ້ວສະນັ້ນເວລາທີ່ວ່າ ສົມມຸດວ່າຜູ້ໃດຜູ້ໜຶ່ງຢາກໄດ້ເງິນໄປໝູນເຮັດທຸລະກິດ ແຕ່ວ່າເຮົາບໍ່ຮູ້ວ່າຈະໄປຢືມຜູ້ໃດເດ້. ຄັນເຮົາໄປຢືມທະນາຄານ ເຮົາກໍຕ້ອງໄດ້ມີຊັບສິນໄປຈຳ ໄປຄ້ຳ ມັນຫຍຸ້ງຍາກ. ແຕ່ວ່າການທີ່ເຮັດຫວຍນີ້ ມັນຈະບອກປາກຕໍ່ປາກ ແລ້ວກໍເອົາເຄຣດິດ. ຄືຜູ້ນີ້ເປຍໄປແລ້ວ 10 ລ້ານເນາະອ້າຍເນາະ. ຫຼັງຈາກທີ່ອ້າຍເປຍໄປແລ້ວ ເຈົ້າຕ້ອງມາຈ່າຍຄືນໃຫ້ຄົນທີ່ບໍ່ທັນເປຍ 1,300,000 ກີບ ກໍຄືດອກເບ້ຍແມ່ນ 300,000 ກີບຕໍ່ເດືອນ. ອໍ ໂອເຄ ໂອເຄ. ຄັນເຈົ້າໄປເຮັດແທ້ໆເນາະ ຄັນເຈົ້າໝັ້ນໃຈວ່າເຈົ້າຊິເອົາເງິນກ້ອນໄປເຮັດແລ້ວມັນຜົນຕອບແທນໄດ້ແທ້ໆ ແມ່ນ ມັນກໍເປັນອີກຊ່ອງທາງໜຶ່ງ. ແມ່ນ ອ້າຍໝວຍຄິດວ່າການເຮັດຫວຍນີ້ ກໍຄືການທ້ອນເງິນຂອງຄົນທີ່ເກັບດອກ. ຄືຄົນມື 9 ມື 10 ມືສຸດທ້າຍຊີ້ນະ ເຂົາເຈົ້າຈະໄດ້ດອກເບ້ຍ ດອກເບ້ຍທີ່ເຂົາເຈົ້າພໍໃຈເລີຍແຫຼະ. ແຕ່ວ່າຄົນທີ່ເອົາໄປໝູນເນາະ ຄັນໄປໝູນທຸລະກິດແທ້ໆນະ ແລ້ວເຈົ້າສາຍນີ້ຈົບໄປ ສາຍນີ້ຕໍ່ມາ ມັນຈະໝູນກັນໄດ້ຕະຫຼອດ. ມັນຈະເປັນອີ່ຫຍັງທີ່ນ້ອງຄິດວ່າມັນດີກວ່າອັນອື່ນອີກ. ອໍ ອ້າຍພໍຈະເຫັນພາບລະໃນການຫຼິ້ນຫວຍນີ້ເນາະ. ແມ່ນ. ແລ້ວບາດນີ້ອັນນັ້ນ ຄົນແບບໃດເໝາະໃນການຫຼິ້ນຫວຍ? ອ້າຍຖາມແບບນີ້ນີ້ໄດ້ບໍ່? ໄດ້. ຄົນທີ່ເຮັດຄ້າເຮັດຂາຍນຳຕະຫຼາດກໍໄດ້ ອ້າຍ ເປັນແມ່ຄ້າຂາຍເຄື່ອງຢູ່ຕະຫຼາດນີ້ແຫຼະ ສິ່ງທີ່ເຮົາຕ້ອງການຫຼາຍເລີຍ. ເພາະວ່າເຂົາເຈົ້າໝູນເງິນທຸກມື້ ເຂົາເຈົ້າເກັບ ເຂົາເຈົ້າທ້ອນໃຫ້ເຮົາໄດ້. ໂອເຄ ໂອເຄ ເລີ່ມເຂົ້າໃຈໃນມຸມມອງ. ບັດນີ້ໝວຍ ອ້າຍເຫັນສັງຄົມເຮົາທຸກມື້ນີ້ຫັ້ນນະ ການໃຊ້ເງິນໄປຊື້ຄວາມສຸກຊົ່ວຄາວເນາະ ເພື່ອປົກປິດຄວາມທຸກຂອງຕົວເອງ ມັນມີຫຼາຍ. ຫຼາຍ ນ້ອງກໍເຈີຫຼາຍ. ນ້ອງຄິດວ່າແນວໃດ? ນ້ອງຄິດວ່າມັນເປັນສິ່ງທີ່ຄິດຜິດ ອ້າຍ. ຄວາມສຸກທີ່ຈິງມັນບໍ່ຈຳເປັນຕ້ອງແມ່ນວັດຖຸນະອ້າຍ. ຄວາມສຸກທີ່ຈິງມັນຢູ່ທີ່ພາຍໃນ ຢູ່ໃນສິ່ງທີ່ເຮົາພໍໃຈ. ບາງຄົນເອົາເງິນໄປຊື້ເຄື່ອງແບຣນເນມເນາະ ຊື້ກະເປົາແບຣນເນມຊາແນວມາອວດ ມາອ້າງວ່າຕົວເອງຢາກໄດ້ຢາກມີຄືໝູ່ ແຕ່ສຸດທ້າຍແລ້ວ ເບື້ອງຫຼັງເດ ຄອບຄົວຢູ່ກິນກັນຈັ່ງໃດ? ອ້າຍ ກະເປົາໃບໜຶ່ງບໍ່ໄດ້ຖືກໆເດ້ອ້າຍ ຫຼາຍຮ້ອຍລ້ານນະ. ແຕ່ວ່າໝວຍເຫັນບາງຄົນກໍມາເອົາເງິນນຳໝວຍໄປເພື່ອໄປຊື້ຄວາມສຸກແບບນັ້ນ ສຸດທ້າຍມາແລ້ວຈ່າຍຄືນບໍ່ໄດ້. ອ້າວ ມາອອກເງິນຫວຍ ບອກວ່າຈະໄປເຮັດທຸລະກິດ ແມ່ນ ແຕ່ຊ້ຳພັດໄປຊື້ກະເປົາຫຼາຍຮ້ອຍລ້ານມາໃຊ້ ແມ່ນ ແລ້ວເຂົາຊິໃຊ້ຄືນແນວໃດບາດນີ້? ໃຊ້ຄືນກະນີ້ແຫຼະອ້າຍ ສິ່ງທີ່ໝວຍເຈີປະເຊີນຢູ່ ໝວຍເຈີບັນຫາມາຫຼາຍທຸກມື້ນີ້ ຄົນທີ່ວ່າເອົາຫວຍໄປແລ້ວ ສຸດທ້າຍກະຈ່າຍບໍ່ໄດ້ ແລ້ວອ້າຍຮູ້ບໍ່ວ່າໜ້າທີ່ນ້ອງຕ້ອງແມ່ນຄົນທີ່ເອົາເງິນຕົວເອງໃຊ້ໜີ້ແທນຫວຍຂອງຜູ້ນັ້ນອີກ. ໂອ້ ໂອ້ ເພາະວ່າທຸກສາຍຫວຍແຕ່ລະສາຍມັນຈະມີເກັບຄ່າແມ່ບຳລຸງຮັກສາ ກໍຄືໝວຍເປັນແມ່ຫວຍແມ່ນບໍ່ອ້າຍ? ໝວຍມີໜ້າທີ່ຈະຕ້ອງດູແລເງິນທຸກຄົນ ໂອເຄ ເງິນໃນກຸ່ມ 10 ຄົນນັ້ນ ໝວຍຈະຕ້ອງເປັນຄົນດູແລວ່າ ວັນທີນີ້ຜູ້ນີ້ໄດ້ ວັນທີນີ້ຜູ້ນີ້ໄດ້. ສະນັ້ນລູກຫວຍຈະຕ້ອງໂອນເງິນມາໃຫ້ແມ່ຫວຍເປັນຄົນເກັບກຳ. ໂອເຄ ແລ້ວໝວຍກໍຈະໄດ້ຄ່າແມ່ຢູ່ທີ່ 30% ຫາ 50%. ຄືສົມມຸດວ່າຫວຍ 1 ລ້ານກີບ ນ້ອງກໍຈະໄດ້ຢູ່ 500,000 ກີບ ຊັ້ນນະອ້າຍ. ສະນັ້ນຄ່າແມ່ທີ່ໝວຍໄດ້ມາ ບາງເທື່ອມັນບໍ່ຄຸ້ມກັບສິ່ງທີ່ໝວຍເສຍໄປ ເພາະວ່າຖ້າມື້ໃດທີ່ເຂົາເຈົ້າບໍ່ຈ່າຍ ຄົນທີ່ໄດ້ຈ່າຍຕ້ອງແມ່ນນ້ອງເປັນຄົນຮັບປະກັນເບິດທຸກຢ່າງ. ໂອ້ ແປວ່າຄັນໃນສາຍໂຕນັ້ນ ໃນກຸ່ມໂຕນັ້ນມີບັນຫາ ໝວຍຮັບຜິດຊອບ ແລ້ວການທີ່ຄຸ້ມຄອງຂອງໝວຍ ເງິນຄຸ້ມຄອງລະບົບໝວຍ ມັນບໍ່ສາມາດ cover ໄດ້ ທຸກສິ່ງທຸກຢ່າງບັນຫາກໍຈະຕົກໃສ່ທີ່ນ້ອງ. ແມ່ນ. ໂອເຄ ເຂົ້າໃຈລະ ພໍເຂົ້າໃຈຄອນເຊັບມັນລະ. ບັດນີ້ມັນມີຕົວໜຶ່ງເດີ ອ້າຍເຫັນຫັ້ນນະ ມັນກໍຕໍ່ເນື່ອງກັນຫັ້ນແຫຼະ ລະຫວ່າງຍອມອາຍທີ່ຈະເປັນໜີ້ ກັບມັນເອີ້ນວ່າຍອມຕາຍເພື່ອໜີບັນຫາ ຫຼືວ່າໜີໜີ້. ໝວຍຫັ້ນນະ ຄິດວ່າອອບຊັນໃດເຈັບປວດທີ່ສຸດ? ໂອ້ຍ ອອບຊັນທີ່ເຈັບປວດທີ່ສຸດກໍຄືການຢ່າໄປຕາຍຍ້ອນໜີ້ອ້າຍ. ເຖິງເຮົາຕາຍໄປ ເຮົາກໍໜີໜີ້ບໍ່ພົ້ນ. ເຮົາຍັງໄດ້ໄປຊົດໃຊ້ກຳອີກ. ຖ້າຜູ້ໃດທີ່ວ່ານັບຖືສາສະໜາພຸດເນາະ ໄດ້ຮຽນຮູ້ເລື່ອງເວນກຳນີ້ ໝວຍຟັນທົງເລີຍອ້າຍ ລ້ານເປີເຊັນ ເຈົ້າໜີບໍ່ພົ້ນ. ເຖິງເຈົ້າຊິໜີໄປແຕ່ໂຕ ແຕ່ວ່າເຈົ້າຍັງໄດ້ໄປຊົດໃຊ້ ເປັນໜີ້. ໝວຍຊິບອກເດີວ່າບໍ່ຕ້ອງອາຍ. ຄົນທີ່ຄວນອາຍນີ້ກໍຄືເປັນໜີ້ບໍ່ຮູ້ໃຊ້. ຄຳນີ້ດີເນາະ ຄຳນີ້ດີ. ທຸກມື້ນີ້ໝວຍບໍ່ໄດ້ຕ່າງຫຍັງ ໝວຍເຄີຍເປັນເຈົ້າໜີ້ອ້າຍ ແລ້ວມື້ນີ້ໝວຍໄດ້ມາເປັນລູກໜີ້ຄືກັນ ເປັນທັງເຈົ້າໜີ້ ແລະ ລູກໜີ້ໃນເວລາດຽວກັນ. ຖາມວ່າໝວຍອາຍບໍ່? ໝວຍບໍ່ເຄີຍອາຍເດ້ອ້າຍ. ໝວຍກໍອອກມາຫາເງິນໃຊ້ຊີວິດແບບປົກກະຕິ ໝວຍອອກມາຂາຍເຄື່ອງ ມາຫາເງິນ ມາບອກທຸກຄົນວ່າຕ້ອງໃຫ້ເວລາ ແລະ ໃຫ້ໂອກາດໝວຍໄດ້ເຮັດໄດ້ຫາ. ເພາະວ່າຕາບໃດທີ່ໝວຍຍັງມີລົມຫາຍໃຈ ໜີ້ເບິດແນ່ນອນອ້າຍ. ຖ້າເຮົາຕາຍ ເຮົາໃຊ້ໜີ້ບໍ່ໄດ້ໃດ໋. ຮັບປະກັນ ຮັບປະກັນ ລ້ານເປີເຊັນ ລ້ານເປີເຊັນ. ເຈົ້າໜີ້ໄດ້ໜີ້ ໄດ້ແນ່ນອນ ແຕ່ວ່າຊິຊ້າຊິໄວ ແມ່ນ ຕ້ອງໃຫ້ໂອກາດໝວຍສ່ຳເທົ່ານັ້ນ. ບາງຄົນບໍ່ກ້າອອກມາເຮັດມາຫາ ຍ້ອນວ່າອາຍເດ້ອ້າຍ ອາຍໜີ້. ບໍ່ຕ້ອງອາຍ ເຮົາບໍ່ໄດ້ໜີ ເຮົາບໍ່ໄດ້ຄິດຈະວ່າຈະໜຽວໜີ້. ເຮົາມີ ເຮົາເຮັດ ເຮົາຫາ ເຮົາແບ່ງໃຊ້. ຄືໝວຍບອກຫຼາຍຄົນວ່າ ບາງຄົນກໍມາປຶກສາເນາະ ເອື້ອຍ ເຮົາກໍເຈີບັນຫາຄືກັນກັບເອື້ອຍ ເຮົາຈະມີວິທີເຮັດແບບໃດ ໃຫ້ເຮົາຜ່ານຈຸດນີ້ໄປໄດ້? ໝວຍບອກວ່າ ກ່ອນອື່ນທຸກຄົນຕ້ອງຮັກຕົວເອງກ່ອນ. ໂອເຄ ເຈົ້າຕ້ອງຮັກຕົວເອງ ແລ້ວເຈົ້າຫ້າມຖິ້ມຕົວເອງ. ບໍ່ວ່າຊິບັນຫານ້ອຍໃຫຍ່ອີ່ຫຍັງກໍຢ່າ ຫ້າມຖິ້ມຕົວເອງ. ເຈົ້າຕ້ອງໄດ້ມີສະຕິ ມີຄວາມອົດທົນ. ເຈົ້າຕ້ອງໄດ້ ຊິວ່າຈັ່ງໃດວະ ຫາສິ່ງດີໆໃຫ້ຕົວເອງກ່ອນ ກ່ອນທີ່ເຈົ້າຈະໄປຊ່ອຍຄົນອື່ນ. ໂອເຄ ໜຶ່ງ ເຈົ້າຕ້ອງຈຸນເຈືອຄອບຄົວຕົວເອງກ່ອນ. ໂອເຄ ສອງ ຖ້າເຈົ້າໄດ້ເງິນມາ ເຈົ້າຕ້ອງເອົາເງິນນັ້ນໄປລົງທຶນ ເພື່ອໃຫ້ມັນມີກຳໄລ ເພື່ອໃຫ້ມັນໄດ້ໄປຕໍ່. ສາມ ເຈົ້າຕ້ອງແບ່ງເງິນນັ້ນໄປໃຊ້ໜີ້. ສາມຢ່າງນີ້ລອດແນ່ນອນອ້າຍ. ຖ້າທຸກຄົນເຊື່ອໝັ້ນໝວຍ ທຸກຄົນເຮັດຕາມໝວຍບອກ ລອດແນ່ນອນ. ຄືທຸກມື້ນີ້ບາງຄົນໄດ້ເງິນເດືອນມາ 10 ລ້ານອ້າຍ ຖືກເຈົ້າໜີ້ບີບເອົາເງິນ 10 ລ້ານນັ້ນໄປໃຊ້ໜີ້ເຂົາເບິດ ແລ້ວເຈົ້າເຫຼືອຫຍັງ? ຕາຍ ຕາຍເດ້ອ້າຍ. ແລ້ວເຈົ້າຍັງມາເປັນແຜ່ນີ້ ກໍຖືກກົດດັນ ເງິນຊິກິນເຂົ້າກໍບໍ່ມີ. ເຈົ້າເຮັດຈັ່ງຊັ້ນຜິດ. ເຈົ້າໄດ້ເງິນ 10 ລ້ານມາ ສ່ວນໜຶ່ງເຈົ້າຕ້ອງແບ່ງຈຸນເຈືອຄອບຄົວ ຊື້ແນວກິນແຊບໆ ໃຫ້ເຈົ້າມີພະລັງ. ບາງຄົນກໍບອກວ່າ ປ້າ ມັນຄືຢູ່ດີກິນດີ. ເອົ້າ ເຮົາຍັງມີປັນຍາໃຊ້ໜີ້ ເປັນຫຍັງເຮົາຊິບໍ່ມີປັນຍາຊື້ຂອງກິນແຊບໆ ໃຫ້ຕົວເອງໄດ້ກິນ ໃຫ້ຕົວເອງໄດ້ມີພະລັງ ແມ່ນບໍ່? ສອງ ຫຼັງຈາກທີ່ເຈົ້າຄິດວ່າ ເຈົ້າມີເງິນກ້ອນໃດກ້ອນໜຶ່ງແລ້ວ ເຈົ້າຕ້ອງເອົາເງິນກ້ອນນັ້ນໄປລົງທຶນ ເພື່ອໃຫ້ມັນອອກໝາກອອກຜົນ ເພື່ອໃຫ້ມັນມີເງິນໄດ້ເຮັດທຸລະກິດຕໍ່ໄປ. ສາມ ແລ້ວເງິນໂຕນັ້ນເຈົ້າຈຶ່ງເອົາມາແບ່ງໃຊ້ໜີ້. ອັນນີ້ມັນເປັນສິ່ງທີ່ນ້ອງໄດ້ຟັງມາ ແລ້ວນ້ອງມາປະຕິບັດ ແລ້ວນ້ອງຮູ້ສຶກວ່າມັນໂອເຄອ້າຍ. ມັນໂອເຄເລີຍ ເພາະວ່າເຮົາຊິໄປທຸ່ມເທແຕ່ວ່າຫາເງິນໃຊ້ໜີ້ ຫາເງິນໃຊ້ໜີ້ ຫາເງິນໃຊ້ ມັນເປັນທຸກອ້າຍ. ຢ່າໄປເປັນທຸກເພາະໜີ້ ແລ້ວກໍຢ່າໄປເປັນທຸກຍ້ອນຄຳວ່າຕົວເລກມະຫາສານ. ຕັດອອກໄປເລີຍ. ທຸກມື້ນີ້ໝວຍກໍມີໜີ້ມະຫາສານຄືກັນ ແຕ່ໝວຍບໍ່ເຄີຍເອົາໜີ້ມາຂ້າຕົວເອງ ຫຼືວ່າມາເຮັດໃຫ້ຕົວເອງເປັນທຸກ. ໝວຍຕ້ອງມີຄວາມສຸກກັບການໃຊ້ຊີວິດ. ໝວຍຍັງມີຄອບຄົວ ມີລູກ ມີພໍ່ແມ່ທີ່ຕ້ອງໄດ້ດູແລ ແລ້ວກໍຍັງມີສັງຄົມທີ່ໝວຍຍັງອາດຈະສືບຕໍ່ ອາດຈະສືບຕໍ່ເລື່ອງຂອງສັງຄົມ ເພາະວ່າຜ່ານມາທີ່ໝວຍມີບັນຫາເນາະ ສັງຄົມກະ ບາງຄົນກໍບໍ່ເຂົ້າໃຈ ກໍຢຽບຢ່ຳໝວຍ ໝວຍເສຍໃຈໃດ໋. ສິ່ງທີ່ໝວຍເຮັດດີມາ 100 ຄັ້ງ ແຕ່ໝວຍພາດມາຄັ້ງໜຶ່ງ ທຸກຄົນໃຫ້ຄຳເວົ້າກັບໝວຍວ່າໝວຍເປັນນັກຕົ້ມຕຸນ ໝວຍເສຍໃຈ. ສິ່ງທີ່ໝວຍເຮັດມາຫຼາຍຄົນບໍ່ເຄີຍເບິ່ງເລີຍວ່າ ຄວາມດີທີ່ໝວຍມີ 100 ເທື່ອນະອ້າຍ ນ້ຳຖ້ວມນະ ນ້ອງເວົ້າຂໍໂທດເນາະ ນ້ອງຫາກໍເກີດລູກໄດ້ເດືອນດຽວ. ນ້ອງຂໍອະນຸຍາດເນາະ ນ້ອງຍັງປ້ຳນົມຢູ່ ນ້ອງຖິ້ມລູກໄປ ແລ້ວນ້ອງໄປພຸ້ນນະ ຂໍອະນຸຍາດເດີອ້າຍ ນ້ຳນົມນີ້ຍັງຫ້ວຍນົມຢູ່ ລູກບໍ່ໄດ້ກິນນົມ ນ້ອງຍອມສະຫຼະຕົວເອງປານນັ້ນ ເພື່ອໄປຊ່ອຍສັງຄົມ. ແຕ່ເມື່ອໜຶ່ງສັງຄົມຕີກັບມາວ່າ ລາວກໍແຄ່ນັກຕົ້ມຕຸນຄົນໜຶ່ງ ແລ້ວນ້ອງຍັງບໍ່ຮູ້ເລີຍວ່າທຸກມື້ນີ້ນ້ອງຈະຊ່ອຍສັງຄົມຕໍ່ໄປໄດ້ອີກແບບໃດ ຖ້າວ່າຄົນທີ່ວ່າຈິດໃຈຄັບແຄບໂດຍທີ່ບໍ່ເບິ່ງຄວາມດີທີ່ຜ່ານມາ. ນ້ອງກໍເລີຍອາດຈະ ແຕ່ບໍ່ຮູ້ວ່າຈະສືບຕໍ່ໄປປະມານໃດ ເພາະວ່າເລື່ອງຕົວຂອງໜ່ວຍງານນີ້ ນ້ອງກໍຍັງດາວລົງ ຍັງນ້ອຍໆຢູ່. ເພາະວ່າຕອນນີ້ນ້ອງກໍມາໂຟກັສຕົວເອງ ຕັ້ງແຕ່ບັນຫາທີ່ຜ່ານມາ 4 ເດືອນເນາະ ນ້ອງອອກມາ ນ້ອງກໍລຸຍເລີຍ ນ້ອງບໍ່ໄດ້ພັກເລີຍອ້າຍ. ນ້ອງນອນແຕ່ມື້ 2-3 ຊົ່ວໂມງ ນ້ອງຫາເງິນ ນ້ອງຫາເງິນຢ່າງດຽວ ແລ້ວກໍຫາເງິນລ້ຽງຄອບຄົວ ແລ້ວກໍຫາເງິນແບ່ງໃຊ້ໜີ້. ໝວຍມີຫຍັງຢາກ ຢາກອະທິບາຍກັບຄຳວ່າ ມ້ວຍແມ່ນນັກຕົ້ມຕຸນບໍ່? ອ້າຍຟັງ ອ້າຍຍັງຮູ້ສຶກແມ່ນບໍ່? ອ້າຍກໍເລີຍວ່າຢາກຟັງໃນມຸມມອງມ້ວຍເບິ່ງວ່າ ຫຼັງຈາກທີ່ມ້ວຍເຮັດມາຕ່າງໆນານາແລ້ວ ມາໄດ້ຍິນຄຳນີ້ນະ ມ້ວຍມີຫຍັງຢາກແກ້ຕ່າງ ຢາກຕໍ່ຕ້ານເຂົາເຈົ້າຄືນບໍ່? ຢາກອະທິບາຍບໍ່ວ່າ ຂ້ອຍເປັນແບບນີ້ນະ ເຈົ້າຄືເຂົ້າໃຈຂ້ອຍໄປແບບນັ້ນ ຈັ່ງຊີ້ນະ. ແຕ່ວ່າມັນບໍ່ມີ ຄ້າຍໆວ່າມັນບໍ່ມີຫຍັງທີ່ຈະແກ້ຕ່າງນະອ້າຍ. ແຕ່ສິ່ງທີ່ເຂົາເຈົ້າຕີຕານ້ອງມາ ຍ້ອນວ່າເຂົາເຈົ້າໄປຟັງຄຳເວົ້າຂອງຄົນອື່ນ ໂດຍທີ່ເຂົາເຈົ້າບໍ່ໃຊ້ຄວາມຄິດຕັດສິນ. ຄືແຄ່ໄດ້ຍິນມາ ບາງຄົນປັ່ນຂ່າວໃສ່ນ້ອງ ວ່ານ້ອງເຮັດຂອງເຖື່ອນ ຫຼືວ່າຜິດກົດໝາຍເນາະ ທັງໆທີ່ນ້ອງບໍ່ໄດ້ເຮັດຫຍັງເລີຍອ້າຍ. ຖ້າຖາມວ່າເຮັດແມ່ຫວຍນີ້ມັນຜິດບໍ່? ຖ້າຕາມກົດໝາຍນີ້ ເຮົາບໍ່ໄດ້ມີຫຍັງຄຸ້ມຄອງ ມັນກໍອາດຈະເບິ່ງມຸມມອງໃນຜິດ. ແຕ່ຖາມວ່າເອົາເກັບດອກເບ້ຍເກັບຫຍັງເກີນບໍ່? ມັນກໍບໍ່ໄດ້ເກີນເດ້ອ້າຍ ມັນກໍຍັງຢູ່ໃນກົດໝາຍຂອງເຮົາກຳນົດ. ແລ້ວຫຼາຍຄົນກໍຈະຄິດວ່າ ໂອ້ຍ ລາວເຮັດອອກເງິນ ລາວເຮັດອັນຫວຍເຖື່ອນແນວນັ້ນແນວນີ້ ກໍຊິຕີຕານ້ອງໄປແບບນັ້ນ. ແລະແຖມຊ່ວງທີ່ນ້ອງມາເຈີບັນຫາ ບໍ່ໄດ້ມີໃຜຮູ້ເລີຍວ່ານ້ອງໄປໃນເລື່ອງຫົວຂໍ້ຂອງຫຍັງ. ບາງຄົນເຂົ້າໃຈວ່າ ອຸ້ຍ ລາວໄປຍ້ອນລາວສໍ້ໂກງເງິນ ສະນັ້ນແລ້ວລາວກໍຕ້ອງຕົ້ມມູນນິທິໄປຄືກັນ ລາວກໍຕ້ອງເອົາເງິນມູນນິທິຫັ້ນຄືກັນ. ອ້າຍພໍເຂົ້າໃຈບໍ່? ເມື່ອທີ່ນ້ອງຖືກ ນ້ອງເປັນຄົນສໍ້ໂກງ ເພາະວ່ານ້ອງຫວຍນ້ອງກໍຍັງບໍ່ໄດ້ໂຈະເດ້. ພວກນ້ອງກໍເຮັດກັນປົກກະຕິ ມັນບໍ່ໄດ້ມີບັນຫາຫຍັງ. ແຕ່ພໍມັນມາເກີດເລື່ອງປຶບ ມັນຈະມີຄົນທີ່ວ່າບໍ່ໄດ້ຮູ້ຈັກນ້ອງ ແລ້ວແບບໄປເວົ້າໃຫ້ນ້ອງວ່າ ເດ້ ສຸດທ້າຍກໍຕົ້ມເຂົາ ຊີ້ນາອ້າຍ ເດ້ ສຸດທ້າຍກໍຕົ້ມເຂົາ ອັນນ່າ ສໍ້ໂກງເງິນເຂົາຈົນເຂົາເຈົ້າຈັບໄປ ຈັ່ງຊັ້ນຈັ່ງຊີ້ ເວົ້າມາ ໂດຍທີ່ວ່າບໍ່ໄດ້ຮູ້ເລື່ອງຫຍັງເລີຍ ທັງໆທີ່ນ້ອງໄປອີກແບບໜຶ່ງ ນ້ອງຖືກອີກແບບໜຶ່ງ ແຕ່ຄົນມາໃສ່ຮ້າຍນ້ອງອີກແບບໜຶ່ງ ແລ້ວເຂົາເຈົ້າເໝົາລວມເອົາໂຕເລື່ອງມູນນິທິນີ້ນະ ມາເວົ້າໃຫ້ນ້ອງ. ອໍ ຊັ້ນສະແດງວ່າການທີ່ມ້ວຍໄປກ້າວໄປເຂົ້າເຖິງອັນນ່າ ຂອດກົດໝາຍເນາະ ແມ່ນວ່າສັງຄົມບໍ່ເຂົ້າໃຈວ່າຍ້ອນຫຍັງ. ສັງຄົມເຂົ້າໃຈວ່າຍ້ອນມ້ວຍນີ້ເຮັດຫວຍບໍ່ຕາມສັນຍາ ກໍເລີຍຕີຕາໃສ່ວ່າມ້ວຍນີ້ຫັ້ນນະ ເປັນນັກຕົ້ມຕຸນ. ແມ່ນ. ເທົ່າກັບສິ່ງທີ່ມ້ວຍເຮັດທີ່ຜ່ານມາທັງໝົດ ກໍເທົ່າກັບເປັນນັກຕົ້ມຕຸນທັງໝົດ. ແມ່ນ. ອໍ. ແລ້ວຫຼັງຈາກນັ້ນຄົນ ພໍມ້ວຍອອກມາ ມ້ວຍມາອະທິບາຍເນາະ ຫຼາຍຄົນກໍຈັ່ງຮູ້ຄວາມຈິງວ່າ ອໍ ມັນບໍ່ໄດ້ເປັນແບບທີ່ຄົນເວົ້າໃຫ້ມ້ວຍ ບໍ່ໄດ້ເປັນແບບທີ່ວ່າພວກເຮົາຄິດໄປເອງ. ມັນກໍອອກມາແກ້ຕ່າງ ເພາະວ່າຕອນທີ່ມ້ວຍອອກມາຫັ້ນ ມັນກໍໄດ້ອອກມາອັດຄລິບອະທິບາຍໄປແລ້ວ. ຂໍອະທິບາຍອີກເທື່ອໜຶ່ງໄດ້ບໍ່? ໄດ້. ຍ້ອນຫຍັງ? ເລື່ອງລາວກໍຄ້າຍໆແບບວ່າ ເຈົ້າໜີ້ກັບລູກໜີ້ນະອ້າຍ. ປະເດັນກໍຄືວ່າຄົນທີ່ຕິດໜີ້ນ້ອງ ທີ່ສັງຄົມກໍຮັບຮູ້ກັນນັ້ນແຫຼະເນາະ ວ່າແມ່ນໃຜ ແຕ່ວ່ານ້ອງກໍບໍ່ຢາກໄປແຕະຕ້ອງ ຫຼືເອີ່ຍຊື່ ຜູ້ນັ້ນຫັ້ນລະຕິດໜີ້ນ້ອງຢູ່ປະມານຫຼາຍແສນໂດລາ ແຕ່ນ້ອງຈະບໍ່ບອກຕົວເລກເນາະ. ໂອເຄ. ແລ້ວເມື່ອທີ່ລາວມີບັນຫາ ລາວກໍໄດ້ແຈ້ງວ່າລາວບໍ່ໄຫວແລ້ວ. ແລ້ວມ້ວຍບອກວ່າ ໂອເຄ ຖ້າເຈົ້າບໍ່ໄຫວ ເຈົ້າມີຊັບສິນຫຍັງບໍ່ທີ່ຈະໃຫ້ມ້ວຍ? ອີ່ຕົນມ້ວຍແດ່ເດີ ຢ່າສຸມາຕົ້ມມາໂກງ. ນີ້ເປັນຄຳເວົ້າຂໍຮ້ອງຈາກເຈົ້າໜີ້ຫາລູກໜີ້. ໂອເຄ. ລາວກໍບອກວ່າ ໂດຍ ເຮົາມີ ເຮົາຍັງມີດິນ ໂອເຄ ມີເຮືອນ ໂອເຄ ມີຊັບສິນ ມີກະເປົາ ມີເພັດ ອັນ ເອົາໃຫ້ເອື້ອຍໄດ້ບໍ່? ລາວວ່າໄດ້ ທຸກຢ່າງນະອ້າຍ ເຊັນກັນເບິດ ເຮັດຖືກຕ້ອງກັນເບິດ. ໂອເຄ. ບໍ່ໄດ້ມີການນາບຂູ່ ຫຼືວ່າບໍ່ໄດ້ມີການບັງຄັບ ໂອເຄ ໃດໆທັງສິ້ນ. ແລະຫຼັງຈາກນັ້ນມາ ຫຼັງຈາກທີ່ປ່ຽນຍ້າຍຊັບສິນມາເປັນຂອງນ້ອງແລ້ວເນາະ ໂອເຄ ນ້ອງກໍບໍ່ທັນໄດ້ແຕະຕ້ອງຫຍັງ ນ້ອງກໍປະໄວ້ລ້າໆ. ແລະຫຼັງຈາກນັ້ນພໍຜູ້ນັ້ນລາວຖືກຈັບ ກໍເລີຍກັບກາຍມາເປັນການຊັກທອດວ່າຊັບສິນທີ່ລາວເອົາໃຫ້ນ້ອງຫັ້ນ ແມ່ນຄ້າຍໆແບບວ່າ ຄ້າຍໆແບບ ຄືບໍ່ໄດ້ໃຊ້ໜີ້ນ້ອງ ແຕ່ວ່າເອົາມາຝາກໄວ້ກັບນ້ອງ ແລ້ວດ້ານກົດໝາຍເຂົາເຈົ້າກໍຕີຕາວ່ານ້ອງສົມຮູ້ຮ່ວມຄິດກັບລາວແຫຼະ. ໂອ້ ແມ່ນ. ແມ່ນບໍ່ອ້າຍ? ອັນນີ້ຊວຍເລີຍ. ແມ່ນ. ໂອ້ ແບບນີ້ກໍມີຫວາ? ມີ ເພາະວ່າມັນເກີດຂຶ້ນກັບນ້ອງແລ້ວ ແລ້ວນ້ອງກໍຕ້ອງໄດ້ຖືກກັກໂຕໄປເພື່ອສອບສວນຫຼາຍໆຕ່າງໆຫັ້ນແຫຼະອ້າຍ ແຕ່ວ່າ ນ້ອງກໍເລີຍວ່າ ໂອ້ ນ້ອງກໍບໍ່ໄດ້ຫຍັງອ້າຍ ເງິນກໍບໍ່ໄດ້ ແຖມຍັງໄດ້ໄປນຳເຂົາ. ອັນນີ້ກໍຢາກຝາກໃຫ້ທຸກຄົນມີສະຕິເດີ ສະຕິ ເພາະວ່າເບື້ອງທີ່ວ່າເຮົາລົມກັນວ່າ ເຫັນອົກເຫັນໃຈກັນ ຊ່ອຍເຫຼືອກັນ ກັບເບື້ອງກົດໝາຍມັນຕ່າງກັນອ້າຍ. ຄົນລະໜັງ ຄົນລະມ້ວນ. ແມ່ນ ຄົນລະມ້ວນ. ໝວຍມີຫຍັງຢາກຝາກໃຫ້ສັງຄົມແດ່ບໍ່ ສຳລັບການໃຊ້ຊີວິດກໍດີ ສຳລັບໂດຍສະເພາະຜູ້ຍິງເນາະ ທີ່ກຳລັງເຈີບັນຫາຄືກັບໝວຍ ອາດຈະບັນຫາກຳລັງນ້ອຍໆ ຫຼືວ່າບັນຫາກຳລັງເລີ່ມກໍ່ໂຕ ຫຼືວ່າບັນຫາທີ່ມັນໃຫຍ່ຢູ່ແລ້ວ ໝວຍມີຫຍັງຢາກຝາກບໍ່ ໃນການໃຊ້ຊີວິດຢູ່ໃນສັງຄົມທຸກມື້ນີ້? ໝວຍຢາກຝາກເຖິງຜູ້ຍິງຫຼາຍໆຄົນເນາະ ທີ່ວ່າເຈີບັນຫາ ເພາະວ່າສ່ວນຫຼາຍ ສ່ວນໃຫຍ່ທຸກມື້ນີ້ໝວຍກໍໃຫ້ຄຳປຶກສາຄົນທີ່ວ່າປະສົບຄືກັນນີ້ນະ. ໝວຍຢາກຝາກໃຫ້ທຸກຄົນ ກ່ອນອື່ນບໍ່ຢາກໃຫ້ທຸກຄົນ ບາງຄົນກໍຄິດຂ້າຕົວເອງນະ ແບບຢາກໜີໜີ້ຫັ້ນນະອ້າຍ. ອັນນີ້ມັນເປັນປະເດັນທີ່ໃຫຍ່ແຮງ. ໝວຍຢາກຝາກໃຫ້ທຸກຄົນເຊົາຄິດໂຕນີ້ຊະ. ການທີ່ເຮົາຕາຍແລ້ວເຮົາໜີໜີ້ ມັນບໍ່ແມ່ນການຈົບບັນຫາ ອັນນັ້ນມັນຄືແຫ່ງການເລີ່ມຕົ້ນບັນຫາ. ໂອເຄ ມັນເປັນການເລີ່ມບັນຫາ ກໍຄືເຮົາຕ້ອງໄດ້ໄປຊົດໃຊ້ກຳ ແລ້ວເຮົາຍັງຊິໄດ້ມາໃຊ້ກັບເຈົ້າອີກ ມັນບໍ່ຢຸດບໍ່ຢ່ອນເນາະ. ໝວຍຢາກໃຫ້ທຸກຄົນຕັ້ງສະຕິ ມີຄວາມອົດທົນ ທຸກຢ່າງມັນກ້າວຂ້າມຜ່ານໄດ້. ມື້ທີ່ເຮົາຄິດວ່າເຮົາມືດມົນນະ ມັນຍັງມີແສງສະຫວ່າງຖ້າເຮົາຢູ່. ຄືເຂົາເຈົ້າເວົ້າແຫຼະ ຟ້າຫຼັງຝົນງົດງາມສະເໝີ. ຢາກໃຫ້ທຸກຄົນສູ້ ເບິ່ງໝວຍເປັນແບບຢ່າງ ໝວຍກໍສູ້ຢູ່ທຸກມື້ນີ້ ໝວຍສູ້ເພື່ອຄອບຄົວ ເພື່ອລູກ ເພື່ອຄົນທີ່ໝວຍຮັກ ແລ້ວກໍສູ້ເພື່ອທຸກຄົນທີ່ກຳລັງເຈີບັນຫາແບບດຽວກັນກັບໝວຍ. ໝວຍເອງກໍເປັນທັງເຈົ້າໜີ້ ແລະ ລູກໜີ້ໃນເວລາດຽວກັນ ແຕ່ໝວຍກໍບໍ່ເຄີຍທໍ້. ເຖິງວ່າໝວຍຈະມີໜີ້ ມີບັນຫາ ແຕ່ເຮົາຕັ້ງສະຕິ ຄອຍແກ້ໄຂບັນຫາ. ທຸກຢ່າງຕ້ອງໃຊ້ເວລາ ບໍ່ມີຫຍັງທີ່ຈະແກ້ໄດ້ພາຍໃນ 3 ມື້ 4 ມື້ ທຸກຢ່າງຄ່ອຍເປັນຄ່ອຍໄປ. ຢາກໃຫ້ທຸກຄົນເນາະ ເອົາພະລັງບວກໃຫ້ກັບຕົວເອງຫຼາຍໆ. ສິ່ງທີ່ສຳຄັນທີ່ສຸດ ຢ່າຄິດລົບ. ອັນໃດທີ່ມັນເປັນພະລັງລົບ ຕັດອອກໃຫ້ເບິດ. ເອົາພະລັງບວກເຂົ້າມາໃຫ້ຕົວເອງ ຍິ້ມແຍ້ມແຈ່ມໃສ. ໝວຍມີອີ່ຫຍັງຢາກຝາກບໍ່? ບໍ່ວ່າຈະເປັນຊ່ອງທາງເຟສບຸກບໍ່ ຕິກຕັອກບໍ່ ຫຼືວ່າຊ່ອງທາງໃດກໍຕາມແຕ່ ໝວຍມີບໍ່? ໂດຍ ມີ ກະຢາກຝາກເຟສບຸກໝວຍ ສະນັນຍາເນາະ VKS ເນາະ ຫຍໍ້ VKS ຈະຫຍໍ້ມາຈາກວົງຄຳສອນ ນາມສະກຸນນ້ອງເອງ. ກໍຢາກຝາກໃຫ້ທຸກຄົນຕິດຕາມ ແລ້ວກໍເປັນກຳລັງໃຈ ຊ່ອຍຊັບພອດ ບໍ່ວ່າໝວຍຈະເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຢາກໃຫ້ທຸກຄົນໃຫ້ໂອກາດ ແລ້ວກໍໃຫ້ກຳລັງໃຈຜູ້ຍິງຄົນນີ້ ຜູ້ຍິງທີ່ສູ້ຊີວິດ ຜູ້ຍິງທີ່ລົ້ມມາຈັກກີ່ເທື່ອ ບໍ່ວ່າຈັກກີ່ເທື່ອ ໝວຍກໍຈະລຸກໃຫ້ໄດ້ທຸກເທື່ອທີ່ໝວຍລົ້ມ.